ເອົາ ເອີຍ ມາເອີຍ ໂອເຄ ໜາວເນາະຕູ້ເນາະ ມື້ນີ້ເນາະ. ໄດ້ລ້າງແລ້ວບໍ່ໜ້ານະ? ເອົາ ຄຸຍ ແຕ່ເຊົ້າຫັ້ນນະ ຍັງບໍ່ໄດ້ລ້າງຢູ່. ຄືກັນ ແມ່ນ. ປ້າ ແພັກຄູ່ເລີຍບາດນີ້ ເຊົ້ານະ. ທາງນັ້ນກໍໜ້າຍັງບໍ່ທັນ ກະດູກຫຍັງຕູ້? ກະດູກຄວາຍ. ປາດໂທ້ ຊ່າງພີ່ນ້ອງເອີຍ ຈັບດີໆເດີ ນັກຮວນເດີ. ຈັບດີໆເດີຕູ້ເອີຍ. ພໍດີໄລ່ປີ້ງໄກ່ກັບຕັບເດີ ສູ່ທາງແມ່ຕູ້ເດີ. ເມືອຮອດກິນໂລດ ສຸກແລ້ວ ຮຽບຮ້ອຍແລ້ວ. ຈະຊິເມືອເຮືອນບໍ່? ໂອເຄ ຊັ້ນໄປ ບັດມັນທາງຊ່າງເພິ່ນປູແປ້ນແລ້ວ. ຜົນລະໄມ້ເດີ ຄືຊະ ແລ້ວກະກັບປານິນເດ້ ພໍໄດ້ຕົ້ມໄດ້ແກງ ໄຂ່ກັບນ້ຳມັນ. ເອົາຂະໜົມໄປຕ້ອນບັກຫຼ້ານ້ອຍເພິ່ນກ່ອນ. ເອົາ ໄດ້ເພິ່ນແລ່ນມາຕະຫຼອດເດ້. ລາວໄຫ້ເດ້. ໄຫ້ບໍ່? ແມ່ນເດ້. ນັ້ນພີ່ນ້ອງເນາະ. ພໍດີທາງພໍ່ຕູນກໍໄດ້ຈັດແຈງມາໃຫ້ ຊື້ເປັນຜົນລະໄມ້ ແລ້ວກະກັບໄຂ່ກັບປາ ຂະໜົມ ກໍພໍດີເບິດໄປຢູ່ 300,000 ພີ່ນ້ອງເນາະ. ທາງພໍ່ລາວຕື່ມ ຢ່າລືມເດີພໍ່ຕູນເດ້ວ່າຊັ້ນ ໃສ່ນ້ຳມັນລົດເຈົ້ານຳແດ່ວ່າຊັ້ນ. ຄືຊິບໍ່ພໍດອກພໍ່ເອີຍ ບາດນີ້. ອ້າຍຊື້ເບິດໄດ້ 300,000 ນ້ຳມັນລົດອ້າຍພໍບໍ່ລະ? ຢ່າດອກ ບໍ່ເປັນຫຍັງດອກ ເອົາປາຍມັນແຫຼະ ອ້າຍກໍໄດ້ ປາຍມັນໜ້ອຍໜຶ່ງເນາະ. ພໍດີຊື້ມາໃຫ້ນ້ອງເພິ່ນນີ້ແຫຼະ ກະຢ່າມັນ ໂຕນັ້ນນະ ບໍ່ປານໃດດອກ. ທາງອ້າຍຈັດແຈງເອງໄດ້ຢູ່ສ່ຳນັ້ນນະເນາະ. ກໍເປັນທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທຫຼາຍ ທີ່ໄດ້ຝາກເງິນມາ ອອກມານອກພີ້ກວ່າຕົກອະ. ໄປນັ່ງຢູ່ກໍໄດ້ລະ. ຮະ? ມາແຕ່ທາງໃດ? ມາແຕ່ນາ. ສະບາຍດີເດີຕູ້ເດີ. ສະບາຍດີ. ແລ້ວລະບໍ່ກ່ຽວເຂົ້ານັ້ນ? ຍັງຢູ່. ໄດ້ຫຍັງມາກິນນະ? ບໍ່ມີແນວກິນ. ບໍ່ມີແນວກິນ. ໃສ່ເບິ່ງຫັ້ນ ໄດ້ຫຍັງແດ່? ມີແຕ່ເກືອ ພິກ ແປ້ງນົວ. ຮະ? ມີແຕ່ຂັນໝາກ. ມີແຕ່ຂັນໝາກ. ມີແຕ່ເຄື່ອງຄ້ຽວຂັນໝາກນີ້ບໍ່? ຄ້ຽວຂັນໝາກບໍ່ນະ? ຄ້ຽວໝາກ. ໂອ້ ໂອ້ຍເນາະ ມາແຕ່ນາບໍ່? ແລ້ວລະກ່ຽວເຂົ້ານະ? ຍັງສອງໄຮ່. ຍັງສອງໄຮ່. ເອົາ ພໍດີພີ່ນ້ອງເອີຍ ທາງບໍ່ຕູນກໍໄດ້ວ່າກຳລັງຊິເຂົ້າຫານ້ອງກຶເພິ່ນກ່ອນ. ບໍ່ເຫັນຢູ່. ຮະ? ບໍ່ຈັກ ຄືເຈົ້າກໍບໍ່ເຫັນ. ບໍ່ເຫັນນ້ອງກຶ ເພິ່ນເລີຍ. ເອີ້ນເອົາກວ່າ. ຄວັກໄວ້ໄວຢູ່ບາດນີ້. ນີ້ ມາພີ້ເບິ່ງດູ. ມາພີ້ ມາພີ້. ມາພີ້ ແຄມທາງ ແຄມທາງ. ນັ້ນແຫຼະ. ຈັ່ງໃດ ບໍ່ໄດ້ພໍ້ກັນດົນເຕີບແຫຼະ. ສະບາຍດີລະ ສະບາຍດີ. ໂອ້ ແຂງແຮງຂຶ້ນກວ່າເກົ່າລະບາດນີ້ ລ່າເລີງແຫຼະ. ເນາະ. ອັນໃດເກາະ? ຈັກໄຮ່ ຍັງສອງໄຮ່. ເຫຼືອສອງໄຮ່. ເອົາ ເອີຍ ມາເອີຍ. ໂອເຄ ໜາວເນາະຕູ້ເນາະ ມື້ນີ້ເນາະ. ໄດ້ລ້າງແລ້ວບໍ່ໜ້ານະ? ເອົາ ຄຸຍ ແຕ່ເຊົ້າຫັ້ນນະ ຍັງບໍ່ໄດ້ລ້າງຢູ່. ຄືກັນ. ແມ່ນ. ປ້າ ແພັກຄູ່ເລີຍບາດນີ້. ທາງນັ້ນກໍໜ້າກໍຍັງບໍ່ທັນລ້າງຢູ່. ແມ່ນ ລົມແຮງອີ່ຫຼີ. ລົມໜາວດີເດ້. ມື້ເຊົ້ານີ້ນັ້ນ ອ້າຍນອນຢູ່ຫ້ອງພັກນະ ລົມມັນພັດເດ້. ລົມມັນຕີປະຕູຕຶມ ຕຶມ ຕຶມຢູ່ ເຄາະປະລ້ອງປ່ອງປ່ອງ ປະລ້ອງປ່ອງປ່ອງຢູ່ ມັນຄືແຮງແທ້ວ່າ. ນອນຢູ່ໃນເຮືອນ ທາງແມ່ເພິ່ນເອີ້ນລົມ ຢ້ານເຮືອນປິວໄປ. ຢ້ານເຮືອນປິວ. ໂດຍ ກໍໄດ້ເອີ້ນລົງມາຕາລ່າງ. ໂດຍ. ບໍ່ຂະໜາດນັ້ນນະ ເຫັນວ່າກໍໄດ້ເນາະ. ແຮງອີ່ຫຼີເດ້ ລົມມັນເນາະ. ໂດຍ ວ່າເຮືອນ ຄືເວົ້າຫັ້ນນະ ລົມຍອມຮັບເລີຍມື້ນີ້ນະພີ່ນ້ອງເອີຍ ລົມແທ້ລົມວ່າ ເບິ່ງໂລດ ກົກໄມ້ກົກຕອກ ກົກໃຫຍ່ໆ ຄືຈັ່ງຊີ້ນີ້ ພໍແຮງເດ້ນີ້ ນີ້. ກໍດີແຕ່ເຂົາເຈົ້າຕັດອັນຕົ້ນໝາກພ້າວຊື່ ບໍ່ຄືແຕ່ດົນຫັ້ນ ຢ້ານຕົ້ນໝາກພ້າວ ແຕ່ກ່ອນນັ້ນບໍ່? ໂດຍ. ໂອ້ຍເນາະ ເຂົ້າທ່ຽງກໍຍັງບໍ່ທັນໄດ້ກິນຕິຕູ້? ຍັງຢູ່ເນາະ. ເມື່ອນີ້ຊິກິນເຂົ້າກັບຫຍັງນີ້? ບໍ່ໄດ້ກິນເຂົ້າຫຍັງແລ້ວ ກິນເຂົ້າແຕ່ເຊົ້າ. ໂອ້ຍເນາະ ກິນເຂົ້າແຕ່ເຊົ້າພຸ້ນ. ກິນເຂົ້າແຕ່ເຊົ້າ. ກິນຫຍັງ ໄດ້ຫຍັງກິນເຂົ້າເຊົ້ານະ? ກິນກະດູກ. ກະດູກຫຍັງຕູ້? ກະດູກຄວາຍ. ກະດູກຄວາຍ. ປາດໂທ້ ຊ່າງພີ່ນ້ອງເອີຍ ຈັບດີໆເດີ ຕາຂວັນເດີ ຈັບດີໆເດີຕູ້ເອີຍ. ລົມພັດນີ້ປິວໄປນີ້ພໍແຮງແລ້ວນີ້. ອໍ ຊື້ກະດູກມາຕົ້ມບໍ່? ໂອ້ ເອົາຊັ້ນ ພໍດີຄຳວ່າແມ່ຕູ້ຊິເມືອເຮືອນ ພໍດີໄລ່ປີ້ງໄກ່ກັບຕັບເດີ ສູ່ທາງແມ່ຕູ້ເດີ. ເມືອຮອດກິນໂລດ ສຸກແລ້ວ ຮຽບຮ້ອຍແລ້ວ. ຈະຊິເມືອເຮືອນບໍ່? ໂອເຄ ຊັ້ນໄປ ບັດມັນທາງຊ່າງເພິ່ນປູແປ້ນແລ້ວ. ໂດຍ ໄປ ຄ່ອຍເມືອເດີຕູ້ເດີ. ໂອເຄ ມາແຕ່ນາລາວກໍໄດ້ພີ່ນ້ອງເນາະ ຊິວ່າແນວໃດ ເກີະ ມາພີ້ບາດນີ້ໂຕ. ໂອເຄ ຕັດໜຶກວ່າຜົມນະເຮີ້ຍ. ສະບາຍດີລະ ເບິ່ງຊົງຜົມມັນນະ ໃຫ້ເອື້ອຍໂຕຈັດການໂລດນະ. ຫຼືວ່າມັກຊົງນີ້ບໍ່? ເອົາລະວ່າຫານະ ເອົາ ຈັບກ້ອງໃຫ້ລະວ່າແດ່. ໂອເຄ ເອົາ ພໍດີພີ່ນ້ອງເນາະ ຈັບເຈືອໆເດີ ລົມແຮງແທ້ໆ. ສະບາຍດີເດີພີ່ນ້ອງເດີ ກາບສະບາຍດີ ແລະ ສະຫວັດດີອີກຮອບໜຶ່ງເນາະ. ພໍດີທາງບໍ່ຕູນກະ ກຶ ໂດຍ ອັນນີ້ເປັນຜົນລະໄມ້ເດີ ຄືແທ້ ແລ້ວກະກັບປານິນເຮີ້ຍ ພໍໄດ້ຕົ້ມໄດ້ແກງ ໄຂ່ກັບນ້ຳມັນ. ເອົາຂະໜົມໄປຕ້ອນບັກຫຼ້ານ້ອຍເພິ່ນກ່ອນ. ເອົາ ໄດ້ເພິ່ນແລ່ນມາຕະຫຼອດເດ້. ລາວໄຫ້ເດ້. ໄຫ້ບໍ່? ແມ່ນເດ້. ນັ້ນພີ່ນ້ອງເນາະ ເນາະ ໄປ ມາພີ່ນ້ອງເອີຍ. ອາຍນະ ລະຍ່າງມາແລ້ວອັນ. ເອົາ ເປັນຫຍັງຄືຈັ່ງວ່ານ້ຳຕາພັງຍາວໆມາບາດນີ້? ມາແລ້ວເວີຍ ມາແລ້ວ ມາແລ້ວ. ເອົ້າ ເຮັດແນວໃດບາດນີ້? ເກືອບໄໝ? ເກືອບ. ບໍ່ກ້າມາແລ້ວບາດນີ້ພີ່ນ້ອງເນາະ. ເອົາ ພໍດີແລ້ວ ອອກມາອາບແດດແດ່ໜ້ອຍໜຶ່ງເນາະ ອາບແດດ ສ່ອງຫູສ່ອງຕາແດ່ແຫຼະບາດນີ້ ບັນຍາກາດເຢັນຈ້ວຍໆ ພີ່ນ້ອງ. ພໍດີທັງອ້າຍຊື້ພວກໝາກໄມ້ມານຳແດ່ ໝາກສົ້ມໂລໜຶ່ງ ແລ້ວກະອັນໝາກອີ່ຫຍັງ ແອັບເປິ້ນກັບໝາກອີ່ຫຍັງເພິ່ນເອີ້ນ ໝາກເຊີຣີຊັ້ນບໍ່ ໂລໜຶ່ງ. ຄືຊິພາຜົນລະໄມ້ລົ້ມແລ້ວແຫຼະ ບາດນີ້ລົມແຮງແທ້ໆເນາະ. ເກືອບປິວ. ໂອ້ຍ ເອົາມາໄວ້ພີ້ກໍໄດ້ລະເອີຍ. ຢ້ານວ່ານັ້ນ ມາ ມາ ພີ້ມາ. ອອກກຳລັງກາຍນຳແດ່ກວ່າ ເຫັນວ່າກັນເນາະ. ແກະເບິ່ງດູຫາ ພາກັນກິນໂລດແລ້ວ ຊີມໂລດແຫຼະ. ວານນີ້ທາງລຸງເພິ່ນຊື້ວານ. ຂະໜົມໄຂ່. ລົມແທ້ລົມວ່າມື້ນີ້ພີ່ນ້ອງ. ເຈົ້າເອີ້ນອີ່ຫຍັງ ອາຄິວບໍ່? ຮະ? ເຈົ້າເອີ້ນພາຍຸບໍ່? ມາພີ້ກໍໄດ້ຫາແມ່. ນັ້ນນະ ແມ່ນຫຍັງເກາະ? ເຈົ້າເອີ້ນພາຍຸບໍ່? ລົມຈັ່ງຊີ້ນະ. ພາຍຸ? ແມ່ນ. ມັນບໍ່ດອກ. ໂອ້ຍ ຄືແຮງແທ້ເນາະ. ທຳມະດາແທ້ສ່ຳນີ້ນະ. ພໍດີມັນກໍໜ້າໜາວເຂົ້າແລ້ວເດ້ ມັນເລີ່ມເບິດຝົນແລ້ວ ກໍມັນນີ້. ໂລໜຶ່ງ 40. 2 ໂລໜຶ່ງກໍ 80 ພັນ ພີ່ນ້ອງເນາະ. ແລ້ວກໍປານຳແດ່ ປານີ້ກໍສອງໂຕນີ້ກໍເບິດໄປແສນໜຶ່ງ. ໂອ້ຍ ໂລໜຶ່ງ 70 ວ່າຊັ້ນ. ເອີ ແຊບຍັງ ຮະ ໝາກຫຍັງນະ? ຮະ ໝາກຫຍັງນະ? ບໍ່ຮູ້ ໝາກຫຍັງ? ໝາກ ບໍ່ຮູ້. ແມ່ນ ເອີ້ນວ່າໝາກສັງກໍນີ້ພີ່ນ້ອງ. ແມ່ນຫຍັງ? ຕົວນີ້ນະກິນໝາກ ແອັບເປິ້ນ ໝາກຫຍັງບຸ ອັນນີ້ພີ່ນ້ອງ ລອງເບິ່ງດູ ຄັນບໍ່ເຄີຍກິນ. ລອງເບິ່ງນີ້ ມັນຊິອອກລົດຊາດແບບໃດ. ນ້ຳມັນນຳແດ່ກັບໄຂ່ແຜງໜຶ່ງ ປາພີ່ນ້ອງ ໄຂ່ກັບນ້ຳມັນນີ້ກໍເບິດໄປຢູ່ ໄຂ່ 75 ນ້ຳມັນ 25 ພໍດີເປັນແສນໜຶ່ງ. ອັນນີ້ກໍແສນໜຶ່ງ. ເງິນເອງ. ຮະ? ເງິນເອງຊິເຮັດ. ບໍ່ດອກ. ແລ້ວກໍອັນນີ້ນຳແດ່ 80 ບວກຂະໜົມໄຂ່ນຳແດ່ 3 ແສນພໍດີ. ກິນກ່ອນ ໃຫ້ແຊບໆ ນົວໆ ກ່ອນ ທາງອ້າຍຊິບອກດອກ. ແນວໃດກໍໂອເຄຢູ່ລະຫວາ? ໂດຍ. ດີຂຶ້ນເລື້ອຍໆ ຫັ້ນແຫຼະເນາະ. ເອີຍ ໄປຂຶ້ນເຮືອນໄປຕູ້ໄດ້ລະ ບໍ່? ແມ່ນ. ເບິ່ງກ້ອງລະເວົ້າໄດ້ຫຼາຍ. ຕອນໄປນັ້ນຄິດ ໂອ້ຍ ບໍ່ຄ່ອຍຊິໄດ້ໄປແລ້ວ. ຄິດຢູ່ບໍ່? ຄິດຢູ່. ຄິດຢ້ານສຸຂະພາບບໍ່ແຂງແຮງ ຢ້ານບໍ່ໄດ້ໄປເດີ. ແລ້ວມັນກໍຄ່ອຍແຂງແຮງຂຶ້ນມາແຫຼະເນາະ. ກິນເຂົ້າຫຼາຍໆ ກິນອາຫານນີ້ແຫຼະໃຫ້ມີປະໂຫຍດ. ໂພດຮ້ອນນີ້ພີ່ນ້ອງເອີຍ ລົມແທ້ລົມວ່າມື້ນີ້. ລົມກໍລົມແຮງນີ້ເນາະ. ເປັນແນວໃດເຮີ້ຍ ລົດຊາດມັນ? ຫວານ. ຫວານ. ໂດຍ. ອອກແບບລົດຊາດຄ້າຍໆ ບໍ່ເວົ້າດອກ ໃຫ້ຜູ້ກິນພຸ້ນແຫຼະເວົ້າ. ຄືບໍ່ເປັນ ຈັກຊິບອກວ່າຈັ່ງໃດ. ມັນເປັນແນວໃດຊະ? ຫວານໆ ຫອມໆ ຈັກ ຫວານໆ ຫອມໆ. ແມ່ນ. ກິນໂລດ. ມັນຕົກບໍ່ແຮງແດ່ເນາະ. ເຮັດມັນຕົກວັນໄຫນ? ເດ້ພຸ້ນພີ່ ຢ່າມັນຫຼອກ ຕົກແລ້ວກໍໄດ້. ແຊບບໍ່? ນັ້ນແຫຼະ ກິນນະ ກິນໂລດແຫຼະ ບໍ່ຍາກດອກອ້າຍນະ ຊື້ມາໃຫ້ ປະໄວ້ທີ່ກ່ອນ. ຊື້ມາໄວ້ໃຫ້ ກະພໍດີເປັນທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທ ເພິ່ນໄດ້ຝາກເງິນມາໃຫ້ອ້າຍ. ຂອບໃຈຫຼາຍໆເດີ. ແລ້ວກໍພໍດີວ່າໃຫ້ຊື້ແນວຢາກແນວກິນແນວສົມມາພາຄວນແຫຼະ ບ່າວຕູນເອີຍ ວ່າຊັ້ນ ຝາກເງິນມາໃຫ້ທາງບ່າວຕູນ 500 ບາດເນາະ. ພໍດີທາງບ່າວຕູນກໍໄດ້ຈັດແຈງມາໃຫ້ ຊື້ເປັນຜົນລະໄມ້ ແລ້ວກໍກັບໄຂ່ກັບປາ ຂະໜົມ ກໍພໍດີເບິດໄປຢູ່ 3 ແສນ ພີ່ນ້ອງເນາະ. ທາງພໍ່ລາວຕື່ມ ຢ່າລືມເດີບ່າວຕູນເດີ ວ່າຊັ້ນ ໃສ່ນ້ຳມັນລົດເຈົ້ານຳແດ່ ວ່າຊັ້ນ. ຄືຊິບໍ່ພໍດອກພໍ່ເອີຍ ບາດນີ້. ອ້າຍຊື້ໝົດໄດ້ 3 ແສນ ນ້ຳມັນລົດອ້າຍພໍບໍ່ລະ? ຢ່າດອກ ບໍ່ເປັນຫຍັງດອກ ເອົາປາຍມັນແຫຼະ ອ້າຍກໍໄດ້ ປາຍມັນໜ້ອຍໜຶ່ງເນາະ. ພໍດີຊື້ມາໃຫ້ນ້ອງເພິ່ນນີ້ແຫຼະ ກະຢ່າມັນ ໂຕນັ້ນນະ ບໍ່ປານໃດດອກ. ທາງອ້າຍຈັດແຈງເອງໄດ້ຢູ່ສ່ຳນັ້ນນະເນາະ. ກໍເປັນທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທຫຼາຍ ທີ່ໄດ້ຝາກເງິນມາ ອອກມານອກພີ້ກວ່າຕຸກະ. ນັ່ງຢູ່ກໍໄດ້ລະ. ຮະ? ນັ່ງຢູ່ພຸ້ນກໍໄດ້. ນັ່ງຢູ່ຮົ່ມຢູ່ອັນພຸ້ນບໍ່? ແມ່ນ. ບໍ່ເປັນຫຍັງ ອັນນີ້ກໍໄວ້ເຮັດແນວໃດກໍເຮັດໂລດ ແນວຢາກແນວກິນເຈົ້າຫັ້ນແຫຼະ ບໍ່ຍາກດອກ. ມີແຕ່ວ່າເປັນທາງ ເບິ່ງ ທາງພໍ່ລາວກໍບໍ່ໄດ້ໃຫ້ອອກຊື່ດອກພີ່ນ້ອງ ເອົາເປັນວ່າຜູ້ໃຫຍ່ໃຈດີຈາກຝັ່ງໄທເດີ ເດີ ກໍມີແຕ່ ຖືວ່າບຸນຫຼາຍເນາະ. ຮະ? ກິນແບບຖືວ່າບຸນຫຼາຍ. ຖືວ່າບຸນຫຼາຍ ບຸນຫຼາຍແບບໃດເຮີ້ຍ? ບຸນຫຼາຍ ເພິ່ນຮັກເພິ່ນແພງຫຼາຍ. ວ່າຖ້າບໍ່ມີຕາຍ. ຖ້າບໍ່ມີຕາຍ. ໂອ້ຍ ຈັງລົມແທ້ອັນນີ້. ກະໃຫ້ຈັ່ງວ່າຈັ່ງໃດຊັ້ນ ກະນີ້ແຫຼະ ເພິ່ນກະເອີ້ນວ່າບຸນ ເຮັດແນວໃດຊັ້ນ ຄວາມດີນະພີ່ນ້ອງເອີຍ. ມັນບໍ່ມີໃຜເຮັດແທນໄດ້ດອກ ກະມີແຕ່ເຮັດເອົາບຸນ ມີແຕ່ບຸນເທົ່ານັ້ນ. ທີ່ຊິນຳຕິດໂຕເຮົາໄປ ຕາຍໄປກໍໄດ້. ແມ່ນ. ເພາະສະນັ້ນແຫຼະ ສ້າງເອົາ ເຮັດເອົາເນາະ. ອັນນີ້ກໍເປັນບຸນຂອງໂຕຫັ້ນແຫຼະ ເຮັດຈັ່ງໃດຊັ້ນ ມີຕໍ່ກັບຜູ້ຫຼັກຜູ້ໃຫຍ່ເພິ່ນ ແລະ ຜູ້ໃຫຍ່ຫຼາຍໆທ່ານທີ່ເພິ່ນໄດ້ຊົດຊ່ອຍເຂົ້າມາ ກໍຢ່າງບໍ່ຂາດສາຍ ພີ່ນ້ອງເອີຍເນາະ. ກໍຖືວ່າທາງຄອບຄົວຂອງນ້ອງເພິ່ນນີ້ແຫຼະ ໂດຍ ທີ່ໄດ້ຮັບການຊ່ວຍເຫຼືອແບບວ່າຢ່າງຕໍ່ເນື່ອງຫັ້ນນະ ພີ່ນ້ອງ. ຄືຢ່າງເຊັ່ນແບບວ່າ ຫຼາຍໆເຄສທີ່ຜ່ານມາ ແລ້ວກະແບບວ່າແລ້ວເຮືອນແລ້ວຊານເລີຍນີ້ ກະແມ່ນເບິດເລີຍແຫຼະ. ເພາະວ່າມັນແລ້ວເບິດແຫຼະຫັ້ນນະ. ຕາມທີ່ອ້າຍໄດ້ເຄີຍຊ່ອຍມາ ແລ້ວເຄີຍເຮັດເຮືອນມາຫັ້ນນະ. ນີ້ຖືວ່າເປັນເຄສທີ່ວ່າເຄສແລກເລີຍກໍວ່າໄດ້ ພີ່ນ້ອງ ໄດ້ຮັບການຊ່ວຍເຫຼືອແບບວ່າຢ່າງຕໍ່ເນື່ອງ ກໍຄືຈັ່ງຊີ້ແຫຼະ ຕະຫຼອດເນາະ. ກໍເປັນບຸນເປັນກຸສົນນັ້ນແຫຼະ ວ່າຊັ້ນສາ. ກ້ວຍນີ້ເປັນ ແມ່ນຫຍັງອັນນັ້ນ? ຕັກແກງເຫັດ. ເອີ ຕັກແກງເຫັດ. ໂດຍ ໂອ້ຍເນາະ ຕຽມກັບເຂົ້າທ່ຽງບໍ່? ອ້າວ ໂອເຄ ຊັ້ນລະ ກໍມີແຕ່ວ່າຂອບບຸນຂອບຄຸນທາງຜູ້ໃຫຍ່ໃຈດີລາວຢູ່ທາງຝັ່ງໄທນີ້ເດີ ໃຫ້ພອນນຳຫຼາຍໆ ທີ່ໄດ້ຊື້ກັບເຂົ້າກັບນ້ຳ ຜົນລະໝາກລາກໄມ້ມາໃຫ້ເຈົ້າໃນຄັ້ງນີ້ເດີ. ກະເວົ້າຜ່ານນີ້ແຫຼະລະເອີຍ. ເອົາ ຕ້ອງຂອບອົກຂອບໃຈ ແລະ ຂອບຄຸນຫຼາຍໆເດີ ທາງຜູ້ໃຫຍ່ໃຈດີຢູ່ຝັ່ງໄທທີ່ຊົດຊ່ອຍກັບເຂົ້າກັບນ້ຳໃຫ້ລູກໃຫ້ຫຼານ. ຂໍໃຫ້ທາງພໍ່ເພິ່ນຈົ່ງມີສຸຂະພາບແຂງແຮງເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າຈົ່ງມີ ຂຶ້ນເໜືອລົງໃຕ້. ຂໍໃຫ້ຕະຫຼອດປອດໄພ ພ້ອມຄອບພ້ອມຄົວເດີ. ທີ່ສຳຄັນໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນເດີພໍ່ເດີ. ໂຊກໝານແຕ່ນີ້ຕໍ່ໄປ. ສາທຸ ສາທຸ ສາທຸເດີ ຄືກັນເນາະ. ເອົາ ທາງບ່າວຕູນກໍໃນນາມຕາງໜ້າ ພີ່ນ້ອງເອີຍ ກໍບໍ່ມີຫຍັງຕອບບຸນແທນຄຸນ ກໍມີແຕ່ຄຳອວຍພອນອວຍໄຊທີ່ຈະສົ່ງເຖິງຫາທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທເນາະ. ເອົາ ຈັ່ງໃດກໍຂໍໃຫ້ທາງພໍ່ພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເນາະ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ ກໍຂໍໃຫ້ຂາຍລັບຂາຍດີ ເຮັງໆ ປັງໆ ລ່ຳໆ ລວຍໆ ເດີພໍ່ເດີເນາະ. ສາທຸເດີເນາະ. ໃຫ້ຢູ່ດີມີແຮງ. ກິນຫຍັງອັນນັ້ນນະ? ເອົາມາ ເອົານີ້ ຂະໜົມໂຕນີ້. ລຸກມາ. ທຸໄວ້ອະ ທຸ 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 ລີລາອີກ. ຊິເອົາຫຼືບໍ່ເອົາ? ບໍ່ ເຮັດແນວໃດເອົາ? ທຸໄວ້ອະ ທຸໄວ້ ທຸຈ້າ. ນົບມື ເອີ ນົບມື ນົບແລ້ວ ນົບແລ້ວບໍ່ນີ້? ໂອ້ຍ ເນາະ ຂອບໃຈ ນົບໃໝ່ ນົບໃໝ່ ເອີ ນົບໃໝ່ ນົບໃໝ່ ເອີ ທຸຈ້າ. ເອີ ໂອ້ຍ ເນາະ ເຢັນຈ້ອຍໆ ພີ່ນ້ອງເອີຍ ນະ. ນີ້ແຫຼະ ໜ້າໜາວນີ້ລະວັງເດີ. ຊ່ອຍກັນເບິ່ງ ດູແລສຸຂະພາບນຳເນາະ ແຕ່ລະຜູ້ແຕ່ລະຄົນ. ພາກັນກິນເຂົ້າ ຈະລຸຍ ຈະລຸຍແລ້ວ ອ້າຍກໍໄດ້ ຈະລຸຍເຂົ້າມານີ້. ກິນແກງເຫັດ ແກງເຫັດ ແກງເຫັດບົດບໍ່? ແມ່ນ. ໂຕ ເບິ່ງຫາ ແກງເຫັດບົດມັນຈະແກ່ແຫຼະ. ແກ່ແລ້ວແຫຼະ ຈັ່ງວ່າຈະແກ່ວ່າຊັ້ນ ແກ່ໄປໃສ? ມັນຈະກຳຜຶກແລ້ວ. ດອງໂຕ ແພງແຕ່ໃດນະ ໂລໜຶ່ງ 70 ພຸ້ນ. ແພງ ສຸດຍອດ. ໂດຍ ໄປຂຶ້ນແຊ່ໄວ້ ເຮັດຢາກເຮັດກິນ ໄຂ່ນຳເດີ. ອັນນີ້ຊິເປັນແກງເຫັດບົດ. ໂດຍ ແລ້ວກະຕຳໝາກພິກ. ເຢັນຈ້ອຍໆ ເອີ ໄປໄວ້ໃຊ້ໄວ້ສອຍໂລດນັ້ນກໍໄດ້ ນັ້ນແຫຼະ. ໜາວເນາະ ສະແງດ ເອີ ໄດ້ຢູ່ຊ່ຳນີ້ແຫຼະ ບໍ່ຕູນກໍໄດ້ ຄືດ້ານວ່າອ້າຍຢູ່ດົນໄດ້ຫັ້ນເນາະ. ເອົ້າ ຢູ່ດົນ ຢູ່ດົນກະເຮົາບໍ່ໄດ້ເວົ້າພາສາໃສ່ໂຕເນາະ. ແມ່ນ. ເອີ ກໍບໍ່ໄດ້ສອນກັນເຮີ້ຍ ກໍໄດ້ແຕ່ເປັນບາງຄຳແຫຼະ ອ້າຍກະ. ອ້າວ ທາງນ້ອງຍັງເຂົ້າໃຈພາສາອ້າຍເດ້. ກໍແມ່ນຢູ່ເນາະ. ເອີ ແຕ່ວ່າ ເປັນພາສານ້ອງ. ເອີ ຄືອ້າຍນີ້ຄືວ່າແຫຼະ ເຫັນບໍ່? ແຕ່ວ່າອັນຄົນລາວເຖິກດ່າຄົນລາວ ຄົນລາວບໍ່ຮູ້ຈັກອີ່ຫຍັງເດ້ລູກ ອັນອ້າຍ. ແຕ່ວ່າຖ້າຄົນລາວດ່າຄົນລາວເຖິກ ຮູ້ຈັກ. ໂດຍ ຈະວ່າໄປລັກລ່າອ້າຍຢູ່ບໍ່ຈັກນີ້. ບໍ່. ເອີ ເນາະ ຢ້ານວ່າບໍ່ຮູ້ດີໃດ ບາງຄຳກໍຄືເວົ້າຫັ້ນແຫຼະ. ຮູ້ໜ້ອຍນັກ ຊຶ່ງແບບວ່າແນວມັນງ່າຍໆ ຄືຈັ່ງຊີ້ແຫຼະ ກິນເຂົ້າກິນນ້ຳບໍ່ ຫຼືວ່າ ເປັນໃດກະພໍຮູ້ຢູ່ຫັ້ນນະ ເພາະວ່າມັນຊິວ່າຈັ່ງໃດ ຖືວ່າເພິ່ນໄດ້ປຽບເດ້ນີ້. ໂດຍ. ຖືວ່າໄດ້ປຽບຫຼາຍ. ແມ່ນ. ໜຶ່ງ ພາສາບ້ານເພິ່ນ ສອງ ພັດພາສາເຮົາບາດນີ້ ສາມ ພັດພາສາໄທພ້ອມບາດນີ້ ໄດ້ອີກ. ພາສາໄທກໍເຂົ້າໃຈຢູ່ ເຂົ້າໃຈແບບບາງຄຳ. ໂອ້ຍເນາະ ກໍຖືວ່າເກັ່ງຫຼາຍແລ້ວນີ້. ບັດເຮົາພັດຄືຊິແຫຼະ ບໍ່ໄດ້ຮູ້ເດ້ເຮົານະ ມັນໂດດ ໂອ້ຍ. ແລ້ວ ເພາະວ່າລາວເທິງເຂົາດ່າເຮົາວ່າຫຍັງ ສົມມຸດຈະປຽບທຽບເອົາ. ລອງເບິ່ງດູ. ຂີ່ລົດຜ່ານໄປແລ້ວເຂົາດ່າເຮົາ ຮະ? ກະມຸຍ ກໍຈະເອີຍ. ໂອ້ ກະມຸຍ ກະມຸຍຄື ເຊັດຮູແລະລາຍຂັບລົດເອີຍ. ວ່າແບບເຂົາດ່າບັກຫ່າ ຈະປຽບທຽບເອົາ. ບັກຫ່າ. ເອີ ເຂົາ ເວົ້າຄຳຫຍາບໆ ວ່າຊັ້ນຊະ. ແມ່ນ. ຄືວ່າຢາກຮ້າຍເຮົານະ ແບບຜິດໃຈເພິ່ນນະ. ປຽກຈາໄໝ? ປຽກຈາ. ດ່າແລ້ວ. ດ່າແລ້ວບໍ່ ປຽກຈາໄໝນີ້? ແມ່ນ. ປຽກຈາ ປຽກຈານີ້ຄືແບບວ່າ ແບບວ່າດ່າ. ເປັນພາສາລາວນີ້ ເຂົາຊິເວົ້າວ່າຈັ່ງໃດ? ກໍຊິແປແບບ ຈັກແບບໃດເນາະ. ເອົາ ສົມມຸດປຽບທຽບ ຄືສົມມຸດວ່າເຮົາຂີ່ລົດຜ່ານປຶບເນາະ ປຽບທຽບເດີນີ້ ລຸງ ເຂົາດ່າລຸງໜວດເນາະ ປຽບທຽບເນາະ. ແລະເອົາ ບໍ່ແມ່ນຄົນອື່ນ ເອົາເປັນໂຕນະ. ລຸງໜວດຂີ່ລົດຜ່ານປຶບ ໂຕດ່າວ່າ ຂ້າມຶງເອີຍ ສົມມຸດນະ. ແມ່ນ ແບບນັ້ນນະ. ຄືໄປປຽກຈາດູ. ປຽກຈາບໍ່? ແມ່ນ. ຈື່ໄວ້ເດີລຸງເດີ. ເຮົາຂີ່ແລ່ນລົດຜ່ານເທື່ອ ເພາະມັນຄຳນີ້ມັນຢາກຂະແມ່ງຂະແມ່ງຢູ່ນະ. ບາງເທື່ອຂີ່ຜ່ານເພິ່ນພັດຄືຈັ່ງວ່າບໍ່ຖືກໃຈເພິ່ນນີ້ຕິ. ເຂົາເຈົ້າກໍຈະບໍ່ເວົ້າປຽກຈາ ວ່າຈະຕະຮູແລະກະມຸຍຂັບລົດ. ຮະ ມີສອງລະບົບພຸ້ນໃດ໋. ຢ່າມານະ. ເອົາ ຄັນວ່າຕະຮູຫັ້ນບໍ່ຮູ້ອີ່ຫຼີ. ແບບຂັບ ແບບກໍຈະວ່າແມ່ນ ບໍ່ຮູ້ອີ່ຫຼີ. ຂັບລົດບໍ່ລະວັງ. ຄັນວິຊາລາວເທິງວ່າຕະຮູ. ປຽກຈານີ້ແມ່ນບັກຫ່າໂລດຕິ. ແມ່ນ. ໂອ້ ມັນ ຄັກແດ່ນີ້ເນາະ. ເຮົາຂີ່ລົດຜ່ານໄປເລີຍ ເຂົາແນວເຂົາແລ້ວ ປິກຈາ ເຈົ້າ ເຮົາແຕ່ວ່າ ຮູ້ແຕ່ວ່າຄວາມໝາຍຄືດ່າເຂົາ ເຂົາດຽວໜ້າເທື່ອ. ບໍ່ ຂ້ອຍ ສ່ວນໂຕຂ້ອຍນັ້ນ ຂ້ອຍບໍ່ຮູ້ຂ້ອຍນະ ຈັກບາງເທື່ອເຂົາເວົ້າຄຳອື່ນກໍມີ ຫາກແຕ່ວ່າຄຳເຂົາຂີ່ລົດຜ່ານເຂົາແນມເບິ່ງນີ້ ປູ້ ຄືຊິຢາກຫາເລື່ອງເຮົາແຫຼະນະ ຄືຊິບໍ່ພໍໃຈເພິ່ນແຫຼະນະ. ບໍ່ແມ່ນ ບາງຄຳກໍແຕ່ວ່າ ປູ້ ບາງທີກໍຕ້ອງຄິດວ່າອ້າຍຫຼໍ່ກໍມີເດ້. ໂອ້ຍ ບໍ່ມີດອກ. ໂອ້ຍ ເຂົາເບິ່ງຄົນຫຼໍ່ເຂົາກໍ ມັນກໍສາຍຕາມັນກໍຟ້ອງໄປອີກແບບເນາະ ຄືຊິຫາເລື່ອງກັນນີ້ຫັ້ນນະ. ຄືຈະເວົ້າ ຢາກເວົ້າໃສ່ເຮົານີ້ນະ ກໍຊິວ່ານະ. ແອບແຝງນະ. ປຽກຈາ ລົງທະລອງໃສ່ພີ່ນ້ອງ ລືມ. ເປັນຫຍັງເກາະ ເວົ້າໃໝ່ດູ. ປຽກຈາ. ອີຫ່າມຶງເອີຍ ຊິບໍ່ ເວົ້າຂໍໂທດນຳເດີພີ່ນ້ອງ. ຂໍໂທດຂໍອະໄພທີ່ເວົ້າຄຳຫຍາບ. ປະມານນີ້ບໍ່? ປະມານນີ້ບໍ່? ຄຳວ່າພາສາລາວກະ ອັນນີ້ບໍ່ໄດ້ແມ່ນວ່າອ້າຍດອກຫຼ້າເດີ ເວົ້າ ສອບພີ່ນ້ອງ. ອັນນີ້ເວົ້າແປໃຫ້ຟັງນຳກັນຫັ້ນນະ. ພາສາເພິ່ນຊິເວົ້າອີກແບບໜຶ່ງ ພາສາເຮົາກໍຊິເວົ້າອີກແບບໜຶ່ງຫັ້ນນະ. ຄືເຊິ່ງແບບວ່າທາງບ່າວຕູນກໍມາ ແລ້ວກໍດົນເຕີບແລ້ວ ແຕ່ກໍບໍ່ຄ່ອຍຮູ້ຫຼາຍວ່າຊັ້ນສາ. ລຸງໜ້ອຍກໍຕັ້ງແຕ່ເຂົ້າມາທີມງານຢູທູບນີ້ກໍເກືອບປີແລ້ວເດ້. ກະສ່ວນໃຫຍ່ທີ່ໄປເລີຍກໍມີແຕ່ໝູ່ບ້ານດາວເທິງທັງນັ້ນ. ແຕ່ກະເຮົາບໍ່ຄ່ອຍໄດ້ຈຳເນາະ. ແມ່ນ. ຖ້າວ່າເພິ່ນກໍບອກ ແຕ່ວ່າເນື່ອງຈາກວ່າມັນຄຳສັບມັນເຮົາຈຳຍາກ. ທີ່ເວົ້າງ່າຍໆກໍມັນ ຖ້າວ່າມັນບໍ່ອີ່ຫຼີຫຼໍ ເຮົາກໍບໍ່ໄດ້ຈຳໄດ້ ກໍຊິວ່າ ນະ. ສອງມາ ຄືລີ້ນເຮົານີ້ ມັນເວົ້າແລ້ວສຳນຽງມັນບໍ່ໄດ້ ກໍລຸກລີ້ນບໍ່ໄດ້. ແມ່ນ. ຈຳກໍບໍ່ໄດ້. ອີ່ຫຼີໄດ໋. ເອົາ ເທື່ອເວົ້າບາງຄຳນີ້ ແມ່ນ. ເອົາແມ ເຈົ້າຊິກະລຸກລີ້ນໄດ້ ລີ້ນເຮົາມັນແຂງນີ້ ມັນພັດບໍ່ໄປຫັ້ນນະ. ບໍ່ໄດ້ອີ່ຫຼີ. ຊິວ່າຂ້ອຍເວົ້າຊີ້ກະພີ່ນ້ອງເພິ່ນກໍຍັງເວົ້າຢູ່ບາງຄົນ ບ່າວຕູນເດ້ ວ່າຊິເວົ້າກໍບໍ່ຊັດເຈນເດ້ ວ່າຊີ້ ກໍຍອມຮັບຢູ່ພີ່ນ້ອງເອີຍ ບາງຄຳກໍບ່າວຕູນກໍເວົ້າອອກບໍ່ ອອກຫາງສຽງບໍ່ຖືກປານໃດຫັ້ນນະ ແຕ່ກະຄືເວົ້າຫັ້ນແຫຼະເນາະ ມັນ ຂະໜາດພາສາລາວຕົວເອງນີ້ ລຸງໜວດຍັງເວົ້າບໍ່ຖືກຢູ່ເລີຍ. ເວົ້າບໍ່ທ່ອງວ່າຊັ້ນຊະ. ປະມານນັ້ນ ກໍຊິວ່ານີ້ ໄປຊະເຮີ້ຍເນາະ ດຽວຫັ້ນນະ ເພິ່ນຊິໄດ້ແລ້ວເນາະ ໄດ້ເດ້ເນາະ ອອກໄປຢ້ານຈົດໃສ່ກະດາດໄວ້ຢູ່ນີ້. ບໍ່ ເຈົ້າກໍຕອບຄືນ. ຈັກໜ້ອຍບັດຕອບຄືນນັ້ນ ບໍ່ແຮງເຈົ້າຊິເກົາຫົວນະ. ເອົາເດີ ເອົາ ເວົ້າ ເຈລະຈາ ຕອບ. ນັ້ນ ເກົາຫົວແລ້ວເດ້ ເວົ້າຢູ່ ຢ່າ ໂອ້ຍ ໄປກໍໄດ້. ໄປ ໂອເຄ ຢູ່ດີມີແຮງ ໄປ ຊ່ວງແລງໆ ດຽວເຂົ້າມາໃໝ່ເດີ ສະບາຍດີຫຼ້າ ສະບາຍດີ. ພີ່ນ້ອງເອີຍ ເຮົາຍັງບໍ່ໄດ້ຈົບເດີບັດ. ພີ່ນ້ອງເອີຍ ແປຊ່ອຍແດ່ເດີ ຜູ້ໃດຮູ້ນຳແດ່ນະ. ອັນນີ້ເມື່ອມັນ ແປພາສາລາວແປບໍ່ໄດ້. ນັ້ນ ແຕ່ເວົ້ານະໄດ້ຢູ່. ບໍ່ມີອາຈ່ອຍນະ ແປມັນແຫຼະແມ່. ບໍ່ມີອາຈ່ອຍບໍ່? ອາຈ່ອຍ ຈ່ອຍ ຈ່ອຍ ກູວ່າຕະຣູລະ ແປວ່າບໍ່ຮູ້ ແປແບບນັ້ນນະ ຊິແປບໍ່ໄດ້. ບໍ່ແມ່ນນະ ຊຶ່ງເປັນຄຳຕອບກັບທີ່ວ່າລຸງໜວດລານັ້ນນະ. ແມ່ນໆ ແຕ່ວ່າເພິ່ນວ່າ ຖ້າເປັນພາສາລາວນີ້ ເພິ່ນອາດຊິບໍ່ຮູ້ວ່າຊິເປັນຄຳໃດ. ແຕ່ວ່າເປັນພາສາເພິ່ນ ຄືເປັນພາສາທີ່ວ່າຮຸນແຮງຢູ່. ອັນທາງລຸງເພິ່ນລາວ ປຽກຈາ ປຽກອານະ ແປວ່າໄດ້ປຽກອານະ. ຄ້າຍໆວ່າຄຳຕອບຕົວນີ້ມາ ເປັນຄຳຕອບວ່າ ຄຳສວນມາກໍຖືວ່າເປັນຄຳທີ່ຮຸນແຮງ ປະມານນີ້ແຫຼະ. ແບບປຽກຈາ ປຽກຈືນໄປ. ປຽກຈາກັບປຽກຈືນ ມາແນວໃດເດ້ບາດນີ້? ຄືຄວາມໝາຍແບບຮຸນແຮງທັງສອງຢ່າງ. ເປັນຄຳບໍ່ສຸພາບວ່າຊັ້ນຊະ ຮ້າຍກັນນີ້ແຫຼະ. ປະມານແບບເຂົາເຈົ້າຈະດ່າວ່າ ບັກຫາກັບອີຫາ ປະມານນີ້ແຫຼະ. ໂອ້ ແມ່ນ ປຽກຈາກັບອາຈືນນີ້ໄດ໋. ເອົາ ໂອເຄ ໄປ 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 ຢູ່ດີມີແຮງ ສະບາຍດີ ສະບາຍດີ. ໂອ້ຍ ເນາະ ກໍເປັນພາສາພີ່ນ້ອງເອີຍ ເວົ້າແລ້ວກໍໄດ້ເນາະ. ໄປ ຊັ້ນທາງບ່າວຕູນກໍທ້າຍໆຄລິບກໍຊິໄດ້ຂໍລ່ຳລາຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆເນາະ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວຕູນລາແລ້ວເດີ ສະບາຍດີເດີພີ່ນ້ອງ.